ເອົາ ຍັງອາຍຢູ່ ເອົາເລີຍ ໜຶ່ງ ສອງ ສາມ. ອາຍວ່າອາລົມຢູ່. ສະບາຍດີເນາະທ່ານຜູ້ຊົມເນາະ ຄລິບນີ້ເຮົາຊິພາມາເບິ່ງນ້ອງນ້ອຍສອງຄົນເຮັດທູບເນາະ ນີ້ເນາະ. ນີ້ຄືການເຮັດທູບແບບບູຮານນະການເນາະ ດັ້ງເດີມ ຕັ້ງແຕ່ລຸ້ນຂອງຍ່າ ຂອງຍ່າ ຂອງຍ່າ ເອົາໄປລະ ຕັ້ງແຕ່ລຸ້ນບູຮານເນາະ ລະກະ ເຮັດນີ້ໄດ້ບໍ່? ນີ້ເຍົາວະຊົນລຸ້ນໃໝ່ເນາະ ເຂົາເຈົ້າ ແບບວ່າເຮົາຕ້ອງປູກຝັງໃຫ້ເຂົາເຈົ້າຮູ້ ບັນທຶກ ລະລຶກ ຈາລຶກໄວ້ໃນເມມໂມຣີກາດ ວ່າການເຮັດທູບ ວ່າການລະຄັ້ງໜຶ່ງເຮົາເຄີຍເຮັດທູບ. ຕອນຖືນີ້ ຕອນເຮັດບໍ່ຮູ້. ອັນນີ້ຮອດຂັ້ນຕອນທີ່ເຮົາລໍແລ້ວເນາະ ລໍຄົນລະລໍໃດ໋ ບໍ່ແມ່ນວ່າ ເຮັດໄວໆ ດູ. ໄວໆ ເຮັດທູບ ໃຫ້ວ່າເຮັດໄວໆ ນີ້ຊິກິນກັນແລ້ວເນາະທ່ານຜູ້ຊົມ. ພາເພື່ອນໃຫ້ຟັງນາງ ສຳພາດເຂົາເຈົ້າເບິ່ງດູ ເຂົາເຈົ້າຄັ້ງແລກນີ້ໃດ ຄັ້ງແລກນີ້ເຂົາເຈົ້າເຮັດແນວໃດນີ້ ຮູ້ສຶກແນວໃດນີ້? ຮູ້ສຶກແບບເໝືອນຂີ້ໄກ່ເຫັນ ຕອນເພິ່ນຕີຫັ້ນເນາະ ແລ້ວເຮົາບໍ່ໄດ້ຖ່າຍ ນີ້ເຮົາຖ່າຍຕອນລໍ ແລ້ວມັນແຫ້ງແລ້ວເຮົາກະເອົາ ເຮົາມີຈຳໜ່າຍວ່າ ແລ້ວກະມີຂາຍ ເຂົາເຈົ້າກໍມາຊື້ໄປບູຊາພຸດທະເຈົ້າ ຫຼືວ່າເຮືອນດີຜີຕາຍກະຊື້ໄປໃຊ້ໃນງານກະໄດ້. ມັນຫອມເດ້ທ່ານຜູ້ຊົມເອີຍ ບາດມັນແຫ້ງແລ້ວກະ ດຽວເບິ່ງແລ້ວນະ ຫອມດີ. ອັນນີ້ກະເຫຍື່ອມັນນີ້ ຝຸ່ນມັນນີ້ກະເອົາມາແຕ່ປ່າເນາະ ທຳມະຊາດລ້ວນໆນະນີ້ຮະ. ມັດເທົ່າໃດ ມັດເທົ່າໃດ? ບໍ່ມີເຄມີເລີຍ. ດຽວຢ່າເວົ້າເລື່ອງມັດ ບໍ່ມີເຄມີເລີຍນີ້ ມີແຕ່ແນວ ບັດດົມກິ່ນມັນເດ້ ດົມກິ່ນກໍຫອມແລ້ວ. ເຮົາເອົາໄມ້ພາຍ ໄມ້ພາຍມີບໍ່? ໄອ້ກະລອນຢູ່ນີ້ ຢູ່ເຮືອນ. ໂອ້ ສອງອັນກໍພໍລະ. ບໍ່ໄດ້ຢາກແຂ່ງເຮືອ ເອົາຄົນລະອັນເລີຍເນາະ. 10 ດິ້ວນີ້ແຫຼະ 10 ດິ້ວນີ້ແຫຼະໄດ້ມັດໜຶ່ງ 10 ດິ້ວນີ້ ໜຶ່ງ ສອງ 10 ດິ້ວນີ້ມັດໜຶ່ງ ບາດນີ້ແຫຼະ ສອງມັດນັ້ນແຫຼະ 1000 ກີບ 10 ດິ້ວ 20 ດິ້ວ ໄຫວ້ກາບພະຄຸນຄູ ໄດ້ດີ ໄດ້ນະ. ແຕ່ວ່າທ່ານຜູ້ຊົມຜູ້ໃດຢາກອຸດໜູນເຮົາກະມາຊື້ໄດ້ເນາະ ພໍໄດ້ເງິນຕື່ມມາຕື່ມເບີລົງຄລິບ. ສັ່ງເອົາ ບໍ່ແລ້ວ ສັ່ງແລ້ວ ບໍ່ມີລົດ ບໍ່ມີນ້ຳມັນໄປສົ່ງເນາະ ມາຊື້ຢູ່ເຮືອນແລ້ວ ມາອຸດໜູນ. ເປັນເນາະ ບໍ່ໄດ້ເຮັດຈັກເທື່ອກໍດີ. ລູກຫຼານມາຊ່ອຍແດ່ ແມ່ເຖົ້າຫາເງິນ. ໂອ້ຍ ບໍ່ມີເຫຼັກໃຫ້ລະແມ່ເອີຍ. ນີ້ຜູ້ບ່າວມາຊື້ເຫຼັກເນາະ. ສຽງໄຟເກົ່າໄດ້. ບໍ່ຂາດຈ່າຍເລີຍ ຊື້ລ້ານປາຍ ບໍ່ຄຸ້ມເລີຍ ຊື້ 2 ລ້ານ 3 ລ້ານ. ໂອ້ ມັນເພແລ້ວເນາະ ຄຸ້ມແລ້ວ ມັນໃຊ້ເຮົາໄປຫັ້ນໄປນີ້ໄດ້ເລີຍ. ຂາຍໄດ້. ນີ້ ມື້ວານນີ້ໄດ້ຂ່າວວ່າຈູງລົດຈັກບໍ? ຂ້ອຍໄດ້ຈູງລົດຈັກມື້ວານ. ນ້ຳມັນເດີ ໄປເຮັດແນວໃດ? ສາວເອົາມາຕັດ ເນາະ ສ່ວນປະສົມມັນເນາະ ທ່ານຜູ້ຊົມ ເອົາສ່ວນປະສົມກ່ອນເນາະ. ສະບາຍດີກ່ອນ. ເອົາສ່ວນປະສົມມັນ ສ່ວນປະສົມມັນມີ ໜຶ່ງແມ່ນໂບງ ສອງແມ່ນຈວງ ສາມແມ່ນດອກໄຂ່ເນົ່າ ສີ່ແມ່ນດອກເຂັມເນາະ ແລະ ການມັນນີ້ເນາະ ການມັນດິວທູບນີ້ເນາະ ເຮົາກໍເອົາການພ້າວນີ້ ການພ້າວນະ ເອົາມາຜ່າ ມາຕັດ ມາຜ່ານີ້ຮະ ໄປເບິ່ງ ໄປເອົາຕົວນັ້ນເລີຍ ຕັດຜ່າແລ້ວກໍມາເຫຼົາໃຫ້ມັນເປັນດິວແບບນີ້ເນາະ ປະມານນີ້ ແລ້ວເຮົາກໍຍ້ອມສີແດງນີ້ ເພື່ອຊິໄດ້ນີ້ ໂອ້ ເພື່ອຊິໄດ້ນີ້ ນີ້ນະ ຄວາມອັນນັ້ນ ຄວາມບູຮານອັນນີ້ ຄວາມຮູ້ ຄວາມສະຫຼາດສະຫຼຽວຂອງບູຮານນະການອັນນີ້ ຕົກທອດມາເຖິງລູກຫຼານ ແລ້ວເຮົາກະຢາກເຜີຍແຜ່ເນາະ ໃຫ້ຫຼາຍຄົນໄດ້ຮັບຮູ້ ນັ້ນລະ. ຖ້າເບິ່ງບາດມັນແຫ້ງ ຕັດຈົບແບບລະຄອນໄທ ຕັດຈົບແບບລະຄອນໄທວະ ເຮົາກໍລໍໄປເລື້ອຍໆເນາະ ລໍໃຫ້ມັນແໜ້ນນະ ທ່ານຜູ້ຊົມເນາະ. ຍິ້ມໃສ່ກ້ອງແດ່ ຍິ້ມໃສ່ກ້ອງແດ່. ເຖິງຊິບໍ່ງາມຄືອັນທູບເຂົາເຈົ້າຂາຍຢູ່ຮ້ານ ແຕ່ກໍຫອມໄດ໋ ຫອມດີ ເຂົາເຈົ້າກໍນິຍົມຊື້ ນິຍົມໃຊ້ ຄົນໃນບ້ານນີ້ຫັ້ນນະ. ຖ້າໃຜສົນໃຈກໍເນາະ ທ່ານຜູ້ຊົມເນາະ ຖ້າສົນໃຈກໍ ຖ້າໃຜມາທອດຕົ້ນທອດກັນ ຫຼືວ່າເຮັດຜ້າປ່າຫຍັງຢູ່ວັດບ້ານດ່າງ ຫຼືວັດສີບຸນເຮືອງ ກໍມາແວ່ຊື້ໄດ້ເນາະ ຢູ່ເຮືອນແມ່ເຖົ້າແກ້ວ ຢູ່ບ້ານໂພວາ ຄຸ້ມ 2 ເລກເຮືອນລືມ ນີ້ແຫຼະ ແຖວເຮືອນ ແຖວຫ້ອງການບ້ານນີ້ແຫຼະເນາະ. ທີ່ວ່າເຮັດກົມການ ເຊິ່ງດຽວກັບເຮືອນຜູ້ສາວນີ້ແຫຼະ ວ່າຄືເຂົາຊິຮູ້ ມາຊື້ຊອຍໄດ້ເນາະ ມາຊື້ຊອຍແມ່ເຖົ້າໄດ້ເນາະ. ນີ້ແມ່ເຖົ້າ ເຈົ້າຂອງລິຂະສິດ. ນີ້ລາວເຮັດແລ້ວ ລາວກໍຕາກແດດເນາະ ຕາກແດດໜຶ່ງສອງແດດແລ້ວມັນກໍແຫ້ງ ມັນແຫ້ງແລ້ວກໍພ້ອມໃຊ້ງານ ໄຕ້ບູຊາ ເພື່ອຊິໄດ້ພັນໜຶ່ງ. ນັ່ງຫຼັງກົດຫຼັງຄໍຫັ້ນແຫຼະ. ຈົນ 2000 ເອົາບັດນີ້. ເທົ່າໃດ? ລະບາດ. ເອີ ຫຼານ.